ໄປເບິ່ງນຳກັນເລີຍ ໄປໝົດທຸກຄົນເລີຍ ເຮົາກໍໄດ້ເນາະ. ໄດ້ບັນໄດເຮົາແລ້ວລະບໍ່? ແລ້ວລະເນາະ ບັດນີ້ເນາະ. ອ້າວ ເຢັນບໍ່? ເອົາຂຶ້ນໄປເບິ່ງດູ ແຕ່ລະຄົນຂຶ້ນເລີຍ ໄດ້ສະດວກສະບາຍຢູ່ບໍ່? ໂອ້ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ເກັບໃນທ້ອງ. ໂດຍ ໂດຍ ມາແລ້ວຈຶ່ງອະນາໄມນຳຫຼັງກໍໄດ້. ຄັກຢູ່ພໍ່ແມ່ພີ່ນ້ອງ ບັນໄດກໍລຽບຮ້ອຍແລ້ວເນາະ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສະບາຍດີຊ່ວງເຊົ້າໆ ພີ່ນ້ອງເນາະ. ກະຕອນນີ້ກະເວລາ 7 ໂມງເນາະພີ່ນ້ອງ ແລ້ວກະຍາມເຊົ້າແດດອ່ອນໆ ພີ່ນ້ອງເນາະ ກະລົມຄ່ອນຂ້າງກະເຢັນ ລົມວອຍໆ ເນາະພີ່ນ້ອງເນາະ. ກະມື້ນີ້ບ່າວແກ້ວກະມາຫານ້ອງອຶ່ງນ້ອງຕັນຄືເກົ່າ ແລ້ວກະມາຫາຄອບຄົວເພິ່ນແຫຼະພີ່ນ້ອງເນາະ ແລ້ວກະມາເບິ່ງເຮືອນຊານຕາເຮົາເນາະ ແລ້ວກະເປັນຈັ່ງໃດຈັ່ງໃດ ແລ້ວຈຶ່ງວ່າກັນເນາະ ມາຮັບມາຊົມນຳກັນ. ເປັນມື້ນີ້ເປັນມື້ງາມຍາມດີ ເຮົາຈະແຈ້ງຂ່າວດີເລີຍເນາະ ພໍ່ແມ່ພີ່ນ້ອງ. ກໍທາງຊ່າງເພິ່ນຊິເຮັດບັນໄດລຽບຮ້ອຍແລ້ວບໍ່ ຫຼືຍັງ ກະຄັນວ່າແລ້ວ ແລ້ວກະເຮົາກະຊິມາອັບເດດເຮືອນເລີຍພີ່ນ້ອງເນາະ ແລ້ວກະຊິມາແຈ້ງຂ່າວດີ ແລ້ວກະເນາະ ເປັນຈັ່ງໃດກະໄປເບິ່ງນຳກັນເນາະ ໄປຮັບໄປຊົມນຳກັນ ເປັນຈັ່ງໃດກະໄດ້ເນາະ. ອ້າວ ສະບາຍດີເດີ ໂດຍ ສະບາຍດີເນາະ ສະບາຍດີຍາມເຊົ້າເນາະ. ສຳລັບມື້ນີ້ເຮົາກະຊິມາເບິ່ງເຮືອນເຮົາເນາະ ເປັນຈັ່ງໃດກະສຳເລັດຫຼືບໍ່ ຫຼືວ່າຍັງ ກະຈຶ່ງວ່າກັນເນາະ. ໄປເບິ່ງນຳກັນເລີຍ ໄປໝົດທຸກຄົນເລີຍ ເຮົາກໍໄດ້ເນາະ. ໄປ ໄປ ພໍ່ແມ່ພີ່ນ້ອງເອີຍ ກະໄປເບິ່ງນຳກັນ ເຮືອນຂອງນ້ອງອຶ່ງນ້ອງຕັນເນາະ. ໄດ້ບັນໄດເຮົາແລ້ວລະບໍ່? ແລ້ວລະເນາະ ບັດນີ້ເນາະ. ອ້າວ ເຢັນບໍ່? ເອົາຂຶ້ນໄປເບິ່ງດູ ແຕ່ລະຄົນຂຶ້ນເລີຍ ໄດ້ສະດວກສະບາຍຢູ່ບໍ່? ໂອ້ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ເກັບໃນທ້ອງ. ໂດຍ ໂດຍ ມາແລ້ວຈຶ່ງອະນາໄມນຳຫຼັງກໍໄດ້. ຄັກຢູ່ພໍ່ແມ່ພີ່ນ້ອງ ບັນໄດກໍລຽບຮ້ອຍແລ້ວເນາະ. ທາງພໍ່ຊ່າງເພິ່ນເຮັດລຽບຮ້ອຍແລ້ວພີ່ນ້ອງເນາະ ມີແຕ່ລໍຖ້າຂຶ້ນເນາະ ລໍຖ້າຂຶ້ນຢູ່ບັດນີ້ເນາະ ພໍ່ແມ່ພີ່ນ້ອງກໍໄດ້. ໂອ້ ໂອ້ ງາມອີ່ຫຼີເນາະ. ງາມແລ້ວ ງາມແລ້ວ. ຄັກ ງາມຄັກເນາະ. ໂດຍ ໂດຍ. ແລ້ວບາດນີ້ເຮືອນນ້ອງອຶ່ງນ້ອງຕັນຄັກແລ້ວ. ໂດຍ. ແໜ້ນໜາດີ. ແໜ້ນໜາຢູ່ບໍ່? ແມ່ນແຫຼະ. ແໜ້ນໜາດີແລ້ວ ບາດນີ້ເພິ່ນໄດ້ ໂດຍ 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 ເພິ່ນໄດ້ ແລ້ວ ອັນນ່າ ເຮືອນງາມແລ້ວເນາະ ມື້ນີ້ເນາະ. ໂດຍ ໂດຍ. ໂດຍ ພໍ່ແມ່ພີ່ນ້ອງເອີຍ ຖືວ່າກະການຊ່ວຍເຫຼືອນ້ອງອຶ່ງນ້ອງຕັນ ຖືວ່າທາງຄອບຄົວເພິ່ນເນາະ ກະລຽບຮ້ອຍເນາະ ທາງເຮືອນກະຫຼັງໜຶ່ງເນາະ ພໍ່ແມ່ພີ່ນ້ອງ. ທາງບ່າວແກ້ວບ່າວໄລເນາະ ທາງຜູ້ໃຫຍ່ໃຈດີເພິ່ນກະຮັບຜິດຊອບງານ ຖືວ່າສຳເລັດລຽບຮ້ອຍ ພໍ່ແມ່ພີ່ນ້ອງ. ທາງຊ່າງເພິ່ນກະບໍ່ໄດ້ຢູ່ແລ້ວເນາະ ເພິ່ນເຮັດແລ້ວ ແລ້ວກໍເພິ່ນກະເມືອໄປຮັບງານໃໝ່ຢູ່ບ້ານໜອງນ້ອຍ ພີ່ນ້ອງເນາະ ໄປເຮັດອັນນ່າ ອີຫຍັງກໍ ຫ້ອງນ້ຳ ປະມານນັ້ນແຫຼະ ໄປເຮັດຫ້ອງນ້ຳເນາະ. ແຕ່ວ່າມື້ວານນີ້ບ່າວແກ້ວບໍ່ໄດ້ມາເນາະ ເພິ່ນເຮັດບັນໄດເນາະ ເຮັດບັນໄດຂຶ້ນມາ ແລ້ວກະຍັງບໍ່ທັນມາເບິ່ງເນາະ. ແລ້ວກະບ່າວແກ້ວບໍ່ສະບາຍເດ້ ແລ້ວກະມື້ນີ້ກະມາແຕ່ເຊົ້າເນາະ ພໍ່ແມ່ພີ່ນ້ອງ ກະມາອັບເດດເຮືອນ ແລ້ວກະທັງບັນໄດເນາະ ແລ້ວກະແລ້ວແລ້ວຊິມາແຈ້ງ FC ໃຫ້ຮູ້ເລີຍເນາະ. ແລ້ວກະທັງຜູ້ໃຫຍ່ໃຈບຸນເພິ່ນທີ່ພາກອັນນ່າ ມາຊ່ວຍເຫຼືອນ້ອງນີ້ກະຢາກໃຫ້ຮູ້ເນາະ ແລ້ວກະ ຖ ຖືວ່າສຳເລັດລຽບຮ້ອຍໃນວັນນີ້ ຖືວ່າສຳເລັດແບບ 100% ແລ້ວເນາະ ບໍ່ມີຫຍັງຄ້າງຄາ ຖືວ່າກະສຳເລັດປົກກະຕິ. ປົກກະຕິຢ່າງສວຍງາມເລີຍພີ່ນ້ອງເນາະ ກະໄດ້ ທາງນ້ອງໆເພິ່ນຄອບຄົວກະຂຶ້ນຢູ່ເນາະ ຂຶ້ນໄປນັ່ງແລ້ວເນາະ ແຕ່ວ່າຍັງບໍ່ທັນຂຶ້ນນອນ. ໂດຍ ຍັງບໍ່ທັນຂຶ້ນນອນເນາະ ແຕ່ຂຶ້ນໄປນັ່ງ ຂຶ້ນແບບດີໃຈຫັ້ນນະເນາະ ແບບດີໃຈໄດ້ເຮືອນງາມ ແລ້ວກະຂຶ້ນນັ່ງແບບຊົມວິວຫັ້ນນະ ແມ່ນພີ່ນ້ອງເນາະ. ເນາະ ທາງນ້ອງໆເພິ່ນກະເປັນຕາຮັກຕາແພງເນາະ. ຊາຍນີ້ເຫຼືອເນາະ ເຫຼືອສອງສອບ ແລ້ວກະປູນເຫຼືອສອບໜຶ່ງ ຜ້າກະຈາດເຫຼືອຢູ່ຫ້າແຜ່ນ ກຳລັງວ່າສາມແຜ່ນ ເປັນຫ້າແຜ່ນ. ໂອ້ຍ ບັນໄດກະງາມເນາະ ຄັກອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ພໍ່ຊ່າງເພິ່ນເຮັດກະແບບຄັກເລີຍນະ ບໍ່ມີທາງຕິເລີຍ ທາງບ່າວແກ້ວຫັ້ນນະ ທາງຄອບຄົວນ້ອງໆເພິ່ນກະບໍ່ໄດ້ຕິເລີຍ ຖືວ່າງາມອີ່ຫຼີເນາະ. ລະຂຶ້ນໄປເບິ່ງຢູ່ເທິງເລີຍ ບັດນີ້ເຮົາຊິມາອັບເດດຢູ່ເທິງເລີຍ ພໍ່ແມ່ພີ່ນ້ອງ ລະກະຊິໄດ້ຄຸຍນຳນ້ອງໆ ລະກະທາງຄອບຄົວນ້ອງໆເນາະ ທາງພໍ່ແມ່ຫັ້ນລະເນາະ. ໄປ ຂຶ້ນເບິ່ງຢູ່ເທິງເນາະ ພີ່ນ້ອງ. ຈັງຫວະຂຶ້ນຕ້ອງສະໂລກ່ອນພີ່ນ້ອງເອີຍ ບັນໄດງາມອີ່ຫຼີໃດນີ້. ຈຶບ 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 ຈັກຂັ້ນນີ້ບໍ່? ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດອີ່ຫຼີເນາະ. ໂດຍ ສະບາຍດີ. ເປັນແນວໃດບັດນີ້ ດີໃຈບໍ່? ດີໃຈ. ໂດຍ ໄປນັ່ງຢູ່ພຸ້ນ ເພາະວ່າແດດເຮົາມັນສ່ອງໄປພຸ້ນ ແລ້ວກະເຮົາກະຢູ່ແບບນີ້ເລີຍເນາະ ມັນຈຶ່ງແຈ້ງເນາະ. ເອີຍ ກົວເຮືອນໂຕນັ້ນບໍ່? ເປັນແນວໃດບັດນີ້ ດີໃຈແຮງບໍ່? ໂດຍ. ໂອ້ ປາກບໍ່ອອກເນາະ ນ້ອຍໜ້າແລະຊິໄດ້ເນາະ. ໂດຍ ໂດຍ ໂດຍ. ກົວເຮືອນໂຕນັ້ນ. ກໍກົວເຮືອນໂຕນັ້ນເນາະ ກະ ມັນກະທົບເຄິ່ງຂອງເຮືອນໂຕນັ້ນແຫຼະເນາະ. ໂອ້ ແໜ້ນໜາຄັກອີ່ຫຼີພໍ່ແມ່ພີ່ນ້ອງ. ອັນນີ້ຫ້ອງອັນນ່າ ພໍ່ແມ່ພີ່ນ້ອງກະບໍ່ໄດ້ຂັ້ນ ທຳອິດວ່າຊິຂັ້ນ ບ່າວໄລ່ວ່າບໍ່ຂັ້ນ ແລ້ວກະຢ່າ ກະເລີຍປ່ຽນແຜນຕະຫຼອດ ປ່ຽນແຜນແລ້ວກະເລີຍຂັ້ນ ມີແຕ່ຫ້ອງນ້ອງຫັ້ນແຫຼະ ນ້ອງສອງຄົນ ແລ້ວກະທາງ ເອົາ ຜ້ານີ້ກະຍັງວ່າ ອ້າຍບີເພິ່ນມາຍັງວ່າ ບາງມື້ງົບເພິ່ນຫຼາຍ. ເປັນແນວໃດ? ເອົາ ເພິ່ນວ່າຊິເປັນແນວໃໝ່ ຈັກເຮັດເອົາໄປຊັ້ນນີ້ແຫຼະວ່າ. ຜ້ານີ້ບໍ່? ຜ້າກະຈາດນີ້ບໍ່? ໂອ້ຍ ອ້າຍບີມາບໍ່ທັນວ່າ ວານ ງົບເພິ່ນມາບໍ່ທັນລະວ່າ. ໂອ້ ບ່າວບີບໍ່? ໂດຍ. ລະວ່າຊິຊື້ເປັນແປ້ນບໍ່? ງົບເພິ່ນນະ ເພິ່ນມາແຈ້ງຂ່າວລະບໍ່? ແຈ້ງວານນີ້ເດ້. ແຈ້ງຂ່າວດີບໍ່? ອໍ ມີເທົ່າໃດງົບເພິ່ນມາໃໝ່? ເພິ່ນວ່າ ແຕ່ວ່າຈະຊື້ຜ້າກະຈາດອັນນີ້ວ່າ. ອໍ ຊິໄດ້ປ່ຽນ. ຊິໄດ້ປ່ຽນ ໄປຟັງເບິ່ງ ອັນໃດວ່າຍັງບໍ່ທັນເວົ້າລະວ່າ. ແຕ່ວ່າຟັງໄປກ່ອນ ຍັງເພີ່ມເຕີມເພີ່ມອີກລະວ່າ. ໂດຍ ຍັງຢູ່. ໂດຍ ຄັນມີກະດີໃຈນຳ ເພາະວ່າກະ ໂອ້ຍເນາະ ຄືບໍ່ມາແຕ່ດົນເນາະ ຈຶ່ງຫຼາຍເທື່ອຫຼາຍທາງເນາະ. ກະ ລະກະມາຊ້າລະ. ແມ່ນ ມາຊ້າ ອັນນີ້ແບບວ່າເຮົາຊິດຶງອອກກະ ມັນກະເສຍດາຍເດ້. ເສຍດາຍຜ້າ. ເສຍດາຍຜ້ານີ້ໄດ໋. ແຕ່ວ່າເຊີເຮີນເອົາວ່າ ເອີ ກະຍັງມີຢູ່ລະວ່າ. ໂດຍ ຄັນເປັນຈັ່ງຊັ້ນລະກະ ເອົາງົບດັ່ງກ່າວຂອງບ່າວບີ ແລ້ວກໍໄປໃສ່ເຮືອນພຸ້ນກໍໄດ້ ອັນນ່າ ເຮືອນຢູ່ບ້ານເນາະ. ນັ້ນແຫຼະ ລາວກໍວ່າ ສົມມຸດຢູ່ນີ້ມັນເປັນກະ ເສຍດາຍມັນໄດ້ ລາວວ່າ ໂດຍ ມັນເປັນຖຽງນາແດ່ ແລ້ວກະຢູ່ນາເນາະ ຢູ່ໄຮ່ຢູ່ນາແດ່ ແລ້ວກະສ່ຳນີ້ ແລ້ວກະໂອເຄແລ້ວເນາະ ຢູ່ໃສກໍບໍ່ໄດ້ມີໃດ ແລ້ວກະມີງົບຂອງລາວ ແລ້ວກະໄປພຸ້ນກໍໂອເຄຄືກັນ ແຕ່ວ່າຄັນຢາກເອົາອອກໃສ່ຢູ່ນີ້ກະແລ້ວແຕ່ກໍດີໄດ໋ ກະມັນຫຼາຍແລ້ວເນາະ. ແມ່ນແຫຼະ ເຮົາກະສ່ຳນີ້ນະ ໂດຍ ມັນກະໃສ່ແລ້ວ. ເພິ່ນມາແຈ້ງມື້ວານນີ້ເນາະ. ໂດຍ ເພິ່ນມາແຈ້ງວານນີ້ເດ້ ນ້ອງອຶ່ງນ້ອງຕັນ. ແຕ່ວ່າຍັງບໍ່ຮູ້ວ່າງົບມາເທົ່າໃດ ຍັງບໍ່ຮູ້ເນາະ. ແມ່ນ ບໍ່ຮູ້. ບໍ່ຮູ້ ເປັນໃດນ້ອງຕັນ ຄືວ່າສະລຶມສະລືຢູ່? ໄປໃສ ມື້ນີ້ນະ? ມາແຕ່ຕະຫຼາດ. ມາແຕ່ຕະຫຼາດ ໄດ້ຫຍັງມາ? ໄດ້ພິກ ເກືອ ແລ້ວກະຈາມ. ຈາມ ຈາມເອັນບໍ່? ໂດຍ. ບ່າວແກ້ວໄດ້ກິນເຂົ້າແລ້ວ? ຍັງ ຍັງ. ຫາມາສູ່ບ່າວແກ້ວເດີ ເດີ. ໂອ້ ໄດ້ແລ້ວ ເຮົາຍັງຊິໄປພຸ້ນ ໄປເຮືອນນ້ອງບຸນມາ. ກິນເຂົ້າສາກ່ອນ. ມາແຕ່ພຸ້ນຈັ່ງກິນ ຊິເອົານ້ອງໆໄປນຳຫັ້ນນະ. ໄປແຈ້ງຂ່າວດີໃຫ້ນ້ອງບຸນມາກ່ອນຈັກໜ້ອຍຫັ້ນນະ. ເອົາບຸນມາມີຂ່າວດີອີກແລ້ວ. ໂດຍ ພໍດີອັດສາມເລີຍ ເຮົາກໍລາກໄປ ແລ້ວກໍມາແຕ່ພຸ້ນຈຶ່ງກິນເຂົ້າ. ນ້າບ່າວກໍຊິໄດ້ກັບເມືອ ເພາະວ່າມີວຽກອີກທາງພຸ້ນກໍໄດ້. ວານນີ້ກຳລັງກົນມັນສອງສາມແຖວ ບັດທາງນັ້ນໂທມາແລ້ວ. ນີ້ກໍຍາດເວລາມາ ໂດຍ ຢາກມາເບິ່ງເຮືອນນີ້ ນອນບໍ່ຫຼັບຄືນນີ້. ປູ້ ເປັນຈັ່ງໃດ ມື້ວານນີ້ເຮົາກໍບໍ່ໄດ້ມາ ເພາະວ່າເຮົາກໍບໍ່ສະບາຍແດ່ ກໍມີວຽກແດ່ ກໍບໍ່ໄດ້ມາຖ່າຍ. ໂອ້ຍ ບ່າວແກ້ວວ່າຊິເຂົ້າມາຕອນຄ່ຳບໍ່ເຫັນເລີຍ ໄປປະບ່າວແກ້ວກ່ອນ ເພິ່ນວ່າ. ໄປ ລາວກໍໂທຢູ່ ລາວໂທວ່າ ຄັນລູກຍັງບໍ່ມາລະຊິໄປພຸ້ນກ່ອນວ່າ ຢູ່ອັນນະ. ໂອ້ຍ ລາວກໍ ໂດຍ ພວກທີມງານເພິ່ນມາຫາເອົາ ແລ້ວກໍນຳ ແລ້ວກໍບໍ່ໄດ້ກິນຮອດເຂົ້າ. ພໍ່ແສງກໍຈົນວ່າບໍ່ໄດ້ກິນເຂົ້າເລີຍ ຕອນແລງນະ. ໂອ້ຍ ວ່າຂອງເຂົາເຈົ້າມານຳເດ້ເນາະ ມານຳ ໂດຍ ລົດເຂົາເຈົ້າລໍຢູ່ນີ້ເດ້ ພວກທີມງານແຫຼະ. ໄປເລີຍ ພໍ່ແສງກໍເກັບເຄື່ອງເກັບຂອງ. ມາລໍຫຍັງ ລາວກໍມີລົດ ລາວກໍຮູ້ຢູ່ບ່ອນໄປ. ແມ່ນແຫຼະ ອັນລາວເອົາອັນນັ້ນເດ້ ເກັບເຄື່ອງທີ່ວ່າຫັ້ນນີ້. ໂດຍ ເຄື່ອງເອົາໄປກ່ອນກໍໄດ້ ລາວກໍໄປນຳຫຼັງ. ພໍ່ແສງກໍບໍ່ບັບໄປເລີຍ. ກໍຄືວ່າແຫຼະ ລາວກໍຄົນງ່າຍໆແດ່ຫັ້ນນະ. ພໍ່ຊ່າງກໍຄົນງ່າຍ. ລາວກໍຂ້າເອົາແລ້ວກໍໄປແລ້ວ ບັດຂ້າວກໍບໍ່ໄດ້ກິນທີ່ນັ້ນ ຫຼົບແລງວ່າ ນ້ອງນ້ອຍນ້ອງແນເພິ່ນກໍມານຳອີກວ່າ. ໂດຍ ເຫັນຢູ່ ນ້ອງອີກແລ້ວ ເຄື່ອງອຸປະກອນລາວ. ໂດຍ ເພາະວ່າກໍເລີຍກິນເຂົ້າເລີຍເນາະ. ນ້ອງອູນ້ອງອີກໍມາບໍ່? ບໍ່ ມາແຕ່ເອື້ອຍນ້ອຍ. ສາວນ້ອຍກໍພໍດີເປັນອັນນ່າ ໄຂ້ແຕກເລີຍ ໄປເຊົ້ານີ້ ເວົ້ານຳບໍ່ໄດ້ວ່າ ຢ່າແຫຼະວ່າ ນອນພັກຜ່ອນ. ຂ້ອຍວ່າຊິພາລາວໄປສັກຢາ ໄປອັນກິນຢາກວດ ແລ້ວກະບໍ່ໄປ ແລ້ວກະຢ່າ ຄັນບໍ່ໄປກະບໍ່ວ່າກັນ. ແມ່ນເຮົາຊິບໍ່ຢາກຊ່ວຍເຫຼືອນະ ເຮົາກໍຢາກຊ່ວຍເຫຼືອຢູ່. ໂດຍ ຄ່າຢູກຄ່າຢາກໍຊື້ໃຫ້ດອກ ແຕ່ວ່າກະລາວບໍ່ໄປແລ້ວກະຢ່າ. ເຮົາກໍເປັນລົດຈັກແດ່ ບາງເທື່ອບ່າວນິວມາພຸ້ນແຫຼະ ຈຶ່ງເພິ່ນໄປກວດ. ບ່າວນິວ ແຕ່ວ່າສຳເລັດເສັດສິ້ນເນາະ ບໍ່ມີຫຍັງຄ້າງຄາແລ້ວບັດນີ້ເນາະ. ໂດຍ ຖືວ່າກະລຽບຮ້ອຍ ມີແຕ່ວ່າຊິຂຶ້ນຢູ່ຂຶ້ນນອນແລ້ວບັດນີ້ເນາະ. ໂດຍ ແລ້ວກະທັງເສື່ອປູເສື່ອນອນນີ້ກະ ຢາກຄິດຢູ່ກະ ຂ້ອຍກະບໍ່ໄດ້ມີງົບໃດ ເສື່ອປູເສື່ອນອນ ທາງເຈົ້າອັນນີ້ກະໄດ້ກະ ຄັນວ່າມີຜູ້ໃຫຍ່ໃຈດີເພິ່ນຢາກຊື້ໃຫ້ ແລ້ວກະຈຶ່ງມາແຈ້ງນຳຫຼັງຫັ້ນນະ ຄັນບໍ່ມີກະຖືວ່າຊື້ເອົາເອງ. ແມ່ນ ໂດຍ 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 ເຮົາກໍມີແຕ່ສ່ຳນີ້ແຫຼະວ່າໃຫ້ນະ ໂດຍ ເນາະ ໂດຍ ກະສຸດຂີດສຸດຍອດ ດີໃຈເລີຍ ສ່ຳນີ້ກະ ໂດຍ ດີອົກດີໃຈແລ້ວ ພວກນ້ອງໆເພິ່ນກະ ໂດຍ ແຕ່ເຮົາກໍບໍ່ໄດ້ປະໄດ້ຖິ້ມຫັ້ນນະ ໂດຍ ແບບ ໂດຍ ມາຕະຫຼອດຈົນນັບແຕ່ ມາສຳພາດ ແລ້ວກໍມາຮອດຈົບເນາະ ຖືວ່າເຮົາເຮັດງານລຽບຮ້ອຍ ແລ້ວກະທາງພໍ່ຊ່າງກໍໄປປະແລ້ວ. ໄປປະແລ້ວ ໄປກະ ໂດຍ ພໍ່ຊ່າງກໍໄປປະແລ້ວ ແກ້ວກ່ອນ ໄປປະແກ້ວກ່ອນ ເພິ່ນວ່າ ໂດຍ ວານນີ້ ເພິ່ນກໍບໍ່ໄດ້ປະໄດ້ຖິ້ມຂ້ອຍໃດ ລາວ ແມ່ນ ຄວາມລາວແພງຂ້ອຍນະ ແມ່ນ ໄປໃສກໍໂທ ຢູ່ບັບໆ ແລ້ວກໍເນາະ ໂດຍ ທາງນັ້ນທາງນີ້ ເຮັດແລ້ວກໍບໍ່ຕິລາວນະ ລາວໂທຫາຂ້ອຍ ເອົ້າ ເຈົ້າບໍ່ມາບໍ່ວະ ບ່າວແກ້ວ ຂ້ອຍຊິໄປປະເຈົ້າໄດ໋ ແມ່ນແຫຼະ ເພິ່ນວ່າມື້ວານນີ້ເດ້ ຂ້ອຍປະແລ້ວວ່າ ໂດຍ ປະບ່າວແກ້ວແລ້ວວ່າ ຂ້ອຍກໍເລີຍວ່າ ເອົ້າ ເຈົ້າເວົ້າວ່າຕອນແລງວ່າ ໂດຍ ເພາະວ່າຂ້ອຍມີວຽກເດ້ ຂ້ອຍກໍເລີຍວ່າ ເອົ້າ ໄປປະກໍໄປປະເນາະ ກໍໄປຮັບງານໃໝ່ ກໍມື້ໜ້າຈຶ່ງວ່າກັນ ເຈີກັນເນາະ ແມ່ນ ເຮົາໄດ້ ກະຄິດວ່າລາວນອນຢູ່ພຸ້ນໃດ ລາວບໍ່ນອນ ມີແຕ່ນ້ອງບຸນທະວີແຫຼະນອນຜູ້ດຽວ. ລາວເມືອ ບຸນທະວີຈົນບໍ່ໄດ້ກິນເຂົ້າ ວານນີ້ກໍບໍ່ກິນເຂົ້າງ່າຍວ່າ ໂດຍ ຄັກເນາະ ແບບບັນຍາກາດມັນລວງເນາະ ແມ່ນແຫຼະ ໂອ້ ທຳອິດວ່າຊິອ້ອມມັນເບິດ ໂອ້ຍ ແອ້ມ ມັນຢູ່ບໍ່ໄດ້ ບໍ່ເປັນຕາຢູ່ບໍ່ແກ ແມ່ນ ດຽວນີ້ມັນໂລ່ງດີ ແຕ່ກີ້ກະ ໂດຍ ເພາະວ່າຊິໃສ່ບານປະຕູຢູ່ນີ້ເນາະ ໂອ້ຍ ສອງຫ້ອງມັນໄດ້ຢູ່ນີ້ ມັນກະບໍ່ໂລ່ງແລ້ວເນາະ ມັນຫ້ອມ ມັນ ແມ່ນ ບໍ່ໄດ້ ແລ້ວບໍ່ໄດ້ອັດຕົວນີ້ ໂອ້ຍ ບ່ອນນັ້ນກວ້າງຂວາງດີ ບາດນີ້ໂລ່ງດີ ມັນແປນມັນຢາກກະດຸດກະດິດເນາະ ແມ່ນ ມັນ ແນວເນາະ ແນວ ສີມືນີ້ກໍຄືຊິບໍ່ຢາກທ່ຽງປານໃດ ມັນ ສີມືສອງສາມ ສ້າງມັນນັ້ນ ແບບບໍ່ມີຫັ້ນນະເນາະ ເຮົາບໍ່ໄດ້ມີໄຟຟ້າ ບໍ່ຈັກຊິກົບ ແມ່ນ ຄັນມີໄຟຟ້າເຮົາກົບນີ້ ໂອ້ຍ ມັນກະແຮງງາມ ລະອຽດຄັກ ລະອຽດ ນີ້ມັນກໍ ລະອຽດໄດ໋ ພໍ່ຊ່າງລາວເຮັດ ກໍຍອມຮັບ ໜຶ່ງລະອຽດ ສອງມາໄວ ແມ່ນ ໄວແລ້ວກໍແໜ້ນໜາອີກ ລາວເຮັດວຽກຄັກຢູ່ ຄືຢູ່ເຮືອນນ້ອງແປ້ງ ສອງມື້ເສັດ ຊື້ແປ້ນປູຕອນແລງກໍລຽບຮ້ອຍເລີຍ. ກະທາງນ້ອງແປ້ງບໍ່ຢາກເວົ້າແຫຼະ ພໍແລ້ວ. ລາວເມືອຈັກໂມງມື້ວານນີ້? ພໍ່ຊ່າງນະ? ແມ່ນ. ກະ 3 ໂມງ ປະມານ 3 ໂມງນີ້ບໍ່ລູກ? ແມ່ນແລ້ວ ກໍເວັນເຕີບໄດ້ບໍ່ແກະເອີຍ. 3 ໂມງ ວານນີ້ແລ້ວນີ້ ກະ ກໍມາແຊວໆຢູ່ນີ້ ເພາະວ່າ 4 ໂມງນະໄປລັດເສົາເຮືອນເອື້ອຍນ້ອຍ. 3 ໂມງເນາະ ເຂົາເອົາເສົາເຮືອນມາ. ໄປກໍໄປເຕັມຢູ່ຫັ້ນນີ້ວ່ານີ້ເນາະ ທ້າວລາວ ເພາະວ່າມີຫຼາຍຄົນເນາະມາເນາະ. ປົກກະຕິແລ້ວ ແລ້ວພໍ່ຊ່າງກໍໄປຫັ້ນໄປນີ້ຢູ່ເລີຍ. ໂດຍ ທາງແມ່ສຸກເພິ່ນກໍໂທ ຄືວ່າແຫຼະ ຂ້ອຍກໍ ກໍບໍ່ຕິລາວດອກ. ແມ່ນ ບໍ່ຕິລາວດອກ ລາວພັດຢູ່ຜູ້ດຽວ. ແມ່ນແຫຼະ ກໍເລີໆເລໆແຫຼະ ຜົວກໍຢູ່ແຕ່ຜົວ. ແມ່ນແຫຼະ ໂທແລ້ວ ໂອ້ ລາວໂທນຳຕະຫຼອດເດ້. ແມ່ນ ກໍບໍ່ຕິ ຄືວ່າລາວກໍຢູ່ຜູ້ດຽວກໍງົມເຫງົາແດ່ແຫຼະເນາະ. ແມ່ນ ຢູ່ຜູ້ດຽວ ລູກຜົວລະບໍ່ຈັກຍາມມາ ຄືວ່າແຫຼະ ມັນໄປເລື້ອຍໆເນາະ ມັນແນວຊ່າງ ຄືວ່າແຫຼະ. ເວົ້າລວມແລ້ວຂ້ອຍເປັນຜູ້ກາງນະ. ແມ່ນ. ທາງແມ່ສຸກຕົວະມາຫາຂ້ອຍບັດນີ້ ທາງ ຄັນມີວຽກອີ່ຫຍັງພໍ່ຊ່າງກໍໂທມາຫາຂ້ອຍ. ແມ່ນ ແບບນັ້ນ ຂ້ອຍເປັນຢູ່ກາງເລີຍນະ ບັດຖ້າຮັບແບບນີ້ໂລດແຫຼະ. ແມ່ນ. ກະເຮັດແນວໃດຊະ ກະລາວຄິດຮອດເນາະ. ແມ່ນ. ບໍ່ຕິລາວດອກ ຄົນບັດຄົນ ນັ້ນລະ. ແມ່ນແຫຼະ. ໂອ້ຍ ດີໃຈ ດີໃຈເນາະ ສຳເລັດລຽບຮ້ອຍ ມີແຕ່ ຂ້ຽວເຮັດຮີດໃຫ້ເຈົ້າໃຫ້ໄດ້ຂຶ້ນຢູ່ຊະ ເພາະວ່ານັ້ນກໍມັນເກີນອີ່ຫຼີໄດ໋ ລົມແບບນີ້ນະ. ແມ່ນຢູ່ ບໍ່ແກ້ວຫັ້ນແຫຼະ ແຕ່ວ່າມັນ ແຕ່ຊ່ວງເດືອນນີ້ເນາະ ຊິເວົ້າ ໃຈຈະຂຶ້ນໄວແລ້ວ ມັນເດືອນນີ້ມັນວ່າ ຄືວ່າແລ້ວມັນເຮັດບໍ່ໄດ້ ເພິ່ນເວົ້ານະ ແຕ່ອີກຂອງເດືອນ 3 ນີ້ຄັນທັນແລ້ວ ທັນເດືອນ 3 ມາໃໝ່ສາມຄ່ຳ ເພິ່ນວ່າ ເຮັດນັ້ນຂຶ້ນບໍ່ໄດ້ ເດືອນ 3 ນີ້ກໍຕ້ອງການຂຶ້ນບໍ່ໄດ້ ຝ່າຍນີ້. ບໍ່ ຈັ່ງຊີ້ຊະ ຄືທາງຮີດຜູ້ໄທເຮົາເນາະ ເຮົາເຄີຍມາຢູ່ ເພາະວ່າເຮົາ ເຮົາເຮັດເນາະ ເຮັດແລ້ວແບບນີ້ແບບ ໂດຍ ຂຶ້ນໄປນອນກໍໄດ້ອັນນະ ແບບແລ້ວ ຄືວ່າເຮົາຂຶ້ນນຳຫຼັງກໍເຮັດຫີນໃໝ່ ແມ່ນເຮົາຂຶ້ນໄປນອນ ແມ່ນບໍ່? ຂ້ອຍເຄີຍສະຫຼັງຫີນຢູ່ນະ ແບບເຮົາໄປເຮັດ ໂອເຄ ດິນບໍ່ຄືກັນ ບ້ານເຮົາຈະກະຫາມື້ຫາຍາມ ມື້ທຸກມື້ດີເຂົາກໍຂຶ້ນ. ໂດຍ ແບບເຮົາເຮັດນີ້ຂຶ້ນໄປນອນຊື່ໆ ຫັ້ນນະ ກະບໍ່ໄດ້ບໍ່? ໄດ້ແລ້ວ ນັ້ນແຫຼະ ມັນເຮົາບໍ່ຄືເພິ່ນວ່າແຫຼະ ເພິ່ນເວົ້າເດືອນ 3 ນະ ມັນມີວັນພູວັນດຽວເນາະ ສົມມຸດເດືອນ 3 ມາ 3 ຄ່ຳແຫຼະ ເພິ່ນຍັງເຫັນບໍ່ ເພິ່ນເຮັດນັ້ນນີ້ ເດືອນ 3 ມາ 3 ຄ່ຳ ມັນເປັນວັນພູ ວິດຫັ້ນລະບໍ່ໄດ້ ກັບບ່ອນໜຶ່ງສົງການປີໃໝ່ນີ້ກໍປະເພດຂຶ້ນເຮືອນຂຶ້ນຊານນະ ບາງຄົນກໍຂຶ້ນ ຂຶ້ນກໍຕາມສຳນີເບິ່ງກໍມີແນວຜິດພາດຄືວ່າແຫຼະ. ແນວນັ້ນເດ້. ໂດຍ ຄັນວ່າສົມມຸດຂຶ້ນເຮືອນນີ້ ເຮົາຢາກ ອັນນ່າ ຖາມຄວາມພິເສດ ບໍ່ໄດ້ເອົາທາງຍາຄູຫຍັງບໍ່ມາ? ບໍ່ແຫຼະ ທຳມະດານີ້ແຫຼະ ທຳມະດາເນາະ ບໍ່ແກ້ວຫາຍ ກະດຽວຄືວ່າ ອັນນັ້ນກະ ໂອເຄຊະ ຄັນວ່າຈັ່ງຊັ້ນກະໂອເຄ ເຮົາເຮັດຕາມຮີດເຮົາແລ້ວກະແລ້ວເນາະ. ແມ່ນແຫຼະ ເຮັດແຕ່ເຮົາເຄີຍ ບໍ່ວ່າ ມັນຊິເວົ້າ ມັນ ໂດຍ ໂອ້ ມັນໄປກໍມັນບໍ່ໄດ້. ຄືນນີ້ກໍຫາຍາດຕິພີ່ນ້ອງໃກ້ໆ ຍັງມີກໍດີນັ້ນແຫຼະ. ແລະພວກທັງທີມງານນີ້ແຫຼະ. ໂດຍທີມງານເຂົາຊິມາຫຼາຍຢູ່ແລ້ວ. ແມ່ນແຫຼະ ຄັນມື້ຂຶ້ນ ເຂົາກໍຢາກໄດ້ພາບ ຢາກໄດ້ອີ່ຫຍັງແຫຼະ. ແມ່ນແຫຼະ. ເນາະ ທາງເຮືອນເຮົາແລ້ວ ມີຫຍັງຝາກບອກເພິ່ນແດ່ ທາງພໍ່ທົ່ງເພິ່ນ ມີຫຍັງອວຍພອນໃຫ້ເພິ່ນແດ່ ເລັກໆນ້ອຍໆ ກະເອົາ ເປັນຫຍັງ ຢາກໃຫ້ນ້ອງໆສອງຄົນ ເປັນຫຍັງ ອວຍພອນນຳກັນໄປ. ໂດຍ ໂດຍ ອວຍພອນເພິ່ນແດ່. ພໍ່ບຸນທົ່ງບໍ່? ແມ່ນ ຢູ່ດີໆ ນົບມື ໃສ່ພອນໃຫ້ເພິ່ນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ເຈົ້າສົມມຸ່ງມາດດັ່ງປາດຖະໜາເດີ ພໍ່ບຸນທົ່ງເດີ ໃຫ້ໄດ້ລູກໄດ້ ໂດຍ ສາທຸ. ມີຫຍັງກະຕອນນີ້ກະເຮົາໄດ້ເຮືອນແລ້ວ ກະບອກເພິ່ນວ່າ ທາງບ່າວແກ້ວບ່າວໄລເພິ່ນມາກະເຮັດເຮືອນກະແລ້ວແລ້ວ ສຳເລັດລຽບຮ້ອຍລະ ເຮົາມີແຕ່ຂຶ້ນໄປຢູ່ ລະຂໍອົກຂອບໃຈທາງເຈົ້າເດີ ກະເວົ້ານຳເພິ່ນແຫຼະ. ໃຫ້ພໍ່ເວົ້າ ແມ່ເວົ້າກ່ອນກະໄດ້ ບອກເພິ່ນ. ຕອນນີ້ກະເຮັດເຮືອນເຮັດຊານສຳເລັດແລ້ວ ທັງລູກທັງຫຼານມາຊ່ອຍ. ອ້າວ ນີ້ກະເນາະ ຂໍຂອບຄຸນຂອບຄຸນນຳທັງພໍ່ບຸນທົ່ງ ທັງແມ່ໃຫຍ່ໃຈດີເນາະ ທັງແມ່ເພັດເນາະ ທັງທີ່ຢູ່ທາງຕ່າງປະເທດ ທີ່ຝາກເງິນມາຊົດຊ່ວຍນ້ອງອຶ່ງນ້ອງຕັນນີ້ແຫຼະ. ຕອນນີ້ກະສຳເລັດເສັດສິ້ນແລ້ວ ບາດນີ້ກະຂໍໃຫ້ເຈົ້າມີສຸຂະພາບແຂງແຮງແລ້ວ ບາດນີ້ໄປໃສມາໃສກະໃຫ້ມີຄົນຮັກຄົນຫອມແລ້ວເນາະ. ທັງພໍ່ບຸນທົ່ງ ທັງແມ່ໃຫຍ່ໃຈດີ ທັງແມ່ເພັດ ໃຫ້ຈະເລີນຮຸ່ງເຮືອງຕໍ່ໄປ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາແຫຼະ. ແລ້ວກໍປາສຈາກໂລກໄພໄຂ້ເຈັບ ບໍ່ໃຫ້ມາບຽດບຽນແຫຼະ ໃຫ້ຢູ່ດີມີແຮງຕະຫຼອດປີຕະຫຼອດໄປ. ແລ້ວກະໃຫ້ມີຄວາມຈະເລີນຮຸ່ງເຮືອງຕໍ່ໄປ ລະຫວ່າງພໍ່ບຸນທົ່ງກັບແມ່ໃຫຍ່ໃຈດີ ແມ່ເພັດ. ສຸດທ້າຍກະອັນ ໃຫ້ຢ່າເຈັບຢ່າຈົນ ຢູ່ດີມີແຮງຕະຫຼອດໄປ. ສາທຸ. ໂດຍ ສາທຸເນາະ. ທາງນີ້ກະທາງເຮົາ ບ່າວແກ້ວກໍມາແຈ້ງທັງພີ່ນ້ອງໆ ແລ້ວກະທັງ FC ແລ້ວກະທັງຜູ້ໃຫຍ່ໃຈດີທີ່ສົ່ງເງິນມາເນາະ ເຮັດເຮືອນເຮັດຊານໃຫ້ນ້ອງຕັນ ຄອບຄົວນ້ອງຕັນ ແລະ ທັງພໍ່ແມ່ເນາະ. ແລ້ວກະຕອນນີ້ກະສຳເລັດລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ ກະຖືວ່າເຮົາກະຊິໄດ້ຂຶ້ນ ເຮືອນຕໍ່ໄປ ແລ້ວກະເພິ່ນກໍຍັງຫາມື້ງາມຍາມດີເນາະ ວ່າຊັ້ນ. ແລ້ວກະເພິ່ນກະ ທາງບ່າວແກ້ວກໍຢາກໃຫ້ເພິ່ນໄປຢູ່ກ່ອນເນາະ ທາງເຮືອນເພິ່ນກໍຊິລົ້ມແລ້ວ ທາງນັ້ນກໍໄດ້ ກໍຢາກໃຫ້ຂຶ້ນຢູ່ ແຕ່ວ່າເພິ່ນກໍຍັງຊິຫາມື້ງາມຍາມດີ ກໍຈຶ່ງຂຶ້ນເນາະ ພີ່ນ້ອງ. ແລ້ວກະຕອນນີ້ກະບໍ່ສາມາດຂຶ້ນນອນ ເພິ່ນວ່ານະ ຮີດຂອງເພິ່ນອັນນີ້ກໍໄດ້. ແລ້ວກະສຳລັບເຮັດເຮືອນຊ່ວຍເຫຼືອນ້ອງ ແລ້ວກະສຳເລັດລຽບຮ້ອຍ ບໍ່ມີຫຍັງຄ້າງຄາເນາະ ມີຫຍັງກະຂໍຢູ່ດີມີແຮງຄືກັນເດີ ທາງພໍ່ບຸນທົງທີ່ຝາກເງິນມາ ກະທາງບ່າວແກ້ວກະຊຳລະທາງສ້າງ ທາງເຮືອນ ທາງຊື້ເຄື່ອງອຸປະກອນກະລຽບຮ້ອຍທັງເສັດສິ້ນແລ້ວເນາະ. ແລ້ວກະພາກສ່ວນເງິນທີ່ເຫຼືອເຮົາກະຍັງເອົາໄວ້ນຳເຮົາຄືເກົ່າເນາະ ມີຫຍັງກະເຮົາຊິຊື້ເປັນເຂົ້າຊື້ນ້ຳໃຫ້ເພິ່ນ ເພິ່ນຂາດເຂີນ ເຮົາຊື້ ເຮົາກະຊິບໍ່ປະບໍ່ຖິ້ມ ເຮົາກະຍັງມາເບິ່ງມາແຍງເພິ່ນຄືເກົ່າເນາະ ກະສ້າງຮັກສ້າງແພງຄືເກົ່າເນາະ. ທາງນ້ອງໆເພິ່ນກະເຮົາກໍບໍ່ໄດ້ປະໄດ້ຖິ້ມ ຄັນໄປໂຮງຮຽນກະເຮົາກະຊິເສີມ ຊຸກຍູ້ໃຫ້ເພິ່ນເນາະ ຕະຫຼອດປີຄືເກົ່າຫັ້ນເນາະ ພີ່ນ້ອງ. ຄັນວ່າ ຄັນບໍ່ໄປທາງອື່ນຫັ້ນນະ ຄັນຍັງມາທາງນີ້ກະຄືເກົ່າເນາະ ເນາະ ມີຫຍັງກະຮັກແພງຄືເກົ່າເດີ. ຫຼັງຈາກເຮົາມີເຮືອນຢູ່ແລ້ວກະຮັກສາໄດ້ ບັດນີ້ໄດ້ເຮືອນຊານເຮົາເປັນຈັ່ງໃດໃຫ້ງາມ ໃຫ້ມັນງາມເປັນໄດ້ກະໃຫ້ຮັກສາເດີ ນ້ອງຕັນ ມີຊື້ໄມ້ພອກໄມ້ພອຍ ແລ້ວກະປັດ ໂດຍ ປັດ ທັງ ທາງໂນ້ນມັນເປັນຂະຫຍະເນາະ ແລ້ວກະເກັບແລ້ວເອົາໄປຈູດ ເກັບແລ້ວໄປຈູດ ເພາະວ່າອ້າຍພໍ່ລາວຊິຂຸດ ເອົາ ເທື່ອມັນ ເຮົາກິນສິ່ງເສດເຫຼືອບໍ່ ເປັນແມງວັນເນາະ ຍາມຊິມານີ້ແຫຼະ ຍາມແດດ ມັນອາດຈະຕອມເນາະ ເຮົາບໍ່ໄດ້ມີຫ້ອງນ້ຳຫ້ອງຫຍັງນະ. ທາງຫ້ອງນ້ຳ ທາງ FC ເພິ່ນກະຄອມເມັນມາ ບ່າວແກ້ວ ຢາກໃຫ້ເຮັດຫ້ອງນ້ຳແດ່ໃຫ້ນ້ອງ ກະນີ້ກະທາງບ່າວແກ້ວກໍບໍ່ມີຄວາມສາມາດ ບໍ່ມີງົບວ່າຊັ້ນຊະ ກະທາງນ້ອງໆເພິ່ນກະໃຫຍ່ແດ່ ເພິ່ນວ່າລະມັດລະວັງ ເວລາເຂົ້າປ່າຢ້ານຂີ້ເຂັບແມງງອດຕອດຫັ້ນນະ. ນ້ອງເພິ່ນກະໃຫຍ່ແດ່ ຢາກໃຫ້ເຮັດຫ້ອງນ້ຳ ກະຢາກເຮັດຢູ່ເນາະ ກະບໍ່ມີງົບນີ້ແຫຼະ ກະຢາກຂໍງົບທາງ FC ແຫຼະ ຄັນມີຜູ້ໃດມີຄວາມສາມາດຊ່ວຍເຫຼືອນ້ອງໆເພິ່ນກະຝາກເງິນມາ ເຮົາກະຊິດຳເນີນຕໍ່ການເຮັດຫ້ອງນ້ອງຫ້ອງນ້ຳອີກເນາະ. ຄັນບໍ່ມີກະບໍ່ຈັກຊິວ່າແຫຼະ ເຂົ້າປ່າຄືເກົ່າເນາະ ຫ້ອງນ້ຳເຮົາເນາະ ຢູ່ແຖມທົ່ງ ລົງທົ່ງລົງອີ່ຫຍັງ ເຂົ້າປ່າພຸ້ນແຫຼະເນາະ ຫ້ອງນ້ຳຂອງເຮົາ. ຄັນວ່າມີງົບມີຫຍັງກະ ເຮົາກະຈະໄດ້ດຳເນີນຕໍ່ສ້າງຫ້ອງນອກຫ້ອງນ້ຳໃຫ້ເພິ່ນອີກເນາະ ເທື່ອໜຶ່ງ. ເອົາ ທາງບ່າວແກ້ວກະຊິໄດ້ກັບປະເດີ ບາດນີ້ເດີ ມີຫຍັງກະຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ເຂັ້ມແຂງເຮົາເນາະ ສູ້ໆຕໍ່ໄປເນາະ ມີຫຍັງເຮົາກະຊິມາແຈ້ງຂ່າວດີໃໝ່. ສຳລັບດຽວນີ້ກະໄດ້ແຕ່ເຮືອນ ແລ້ວກະໂອເຄຢູ່ເນາະ. ໂດຍ ກະບໍ່ຄິດບໍ່ຝັນເນາະ ທາງບ່າວແກ້ວກໍບໍ່ໄດ້ຄິດໄດ້ຝັນເນາະ ມາຮອດນີ້ ກະເພິ່ນມີເຮືອນ ເພິ່ນຊ່ວຍເຫຼືອເຮືອນໃຫ້ຢູ່ກະໂອເຄເນາະ ຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນກະເນາະ. ເອົາ ໂອເຄເນາະ ມີແຕ່ວ່າບ່າວແກ້ວຊິເມືອປະແລ້ວບັດນີ້ເນາະ ຂໍຢູ່ດີມີແຮງ. ອັບເດດອີກເທື່ອໜຶ່ງເນາະເຮືອນ ແລ້ວກະທາງລູກຕິ່ງລູກຕັງລຽບຮ້ອຍ ພໍ່ແມ່ພີ່ນ້ອງ ສວຍງາມ ພໍ່ແມ່ພີ່ນ້ອງເອີຍ. ໂອເຄ ເອົາ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວມາເບິ່ງເຮືອນຊານກໍສຳເລັດເສັດສິ້ນແລ້ວພີ່ນ້ອງເນາະ ມີແຕ່ວ່າໃຫ້ນ້ອງໆຂຶ້ນໄປຢູ່ແລ້ວບັດນີ້ເນາະ ແລ້ວກະເພິ່ນກໍຍັງຫາມື້ຫາຍາມເນາະ ເພິ່ນຊິຂຶ້ນໄປຢູ່ກະເນາະ ຖ້າວ່າສຳເລັດຮຽບຮ້ອຍ ຢາກແຈ້ງ FC ຮູ້ເລີຍ ກະທາງຜູ້ໃຫຍ່ໃຈບຸນ ຜູ້ຝາກເງິນມາໃຫ້ຊ່ວຍເຫຼືອນ້ອງໆ ເພິ່ນກະຖືວ່າສຳເລັດຮຽບຮ້ອຍ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ໄປໃສມາໃສມີຄົນຮັກຄົນແພງເນາະ. ແລ້ວກະບ່າວແກ້ວກະຊິຂໍໂຕເດີນທາງແລ້ວເນາະ. ເອົາ ຂໍຢູ່ດີມີແຮງ ທາງບ່າວແກ້ວກໍຂໍຂອບໃຈຫຼາຍເດີ.